ວັນທີ 6 ມິຖຸນາ 2026 ມະຫາວິທະຍາໄລແຫ່ງຊາດໄດ້ຈັດກິດຈະກຳສ້າງຂະບວນການຍ່າງເພື່ອສຸຂະພາບ ເພື່ອເປັນການຕ້ອນຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີທີ່ຈະມາເຖິງນີ້. ກິດຈະກຳຍ່າງເພື່ອສຸຂະພາບ ເພື່ອເປັນການຕ້ອນຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ມິຖຸນາ 2026 ໂດຍການເຂົ້າຮ່ວມເປັນປະທານຂອງສາດສະດາຈານ ປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ມີບັນດາຮອງຜູ້ອຳນວຍການໃຫຍ່, ບັນດາຫົວໜ້າຄະນະວິຊາ, ຕາງໜ້າສາມອົງການຈັດຕັ້ງມະຫາຊົນ, ຄູ, ອາຈານ, ພະນັກງານ, ນັກສຶກສາທຸກຮຸ່ນ ພ້ອມຄູ່ຮ່ວມພັດທະນາມະຫາວິທະຍາໄລແຫ່ງຊາດເຂົ້າຮ່ວມ. ໃນພິທີ ສາດສະດາຈານ ປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ໃຫ້ກຽດຂຶ້ນມີຄຳເຫັນ ແລະ ກ່າວເປີດພິທີໃຫ້ຮູ້ວ່າ ຈຸດປະສົງໃນການສ້າງຂະບວນການຍ່າງໃນຄັ້ງນີ້ ເພື່ອເປັນການສ້າງຂະບວນການຕ້ອນຮັບວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ ທີ່ຈະມາເຖິງໃນເດືອນພະຈິກນີ້, ພ້ອມທັງເປັນການສົ່ງເສີມການອອກກຳລັງກາຍໃຫ້ມີສຸຂະພາບແຂງແຮງ ແລະ ເປັນການສ້າງຄວາມສາມັກຄີພາຍໃນບັນດາພະນັກງານ, ຄູອາຈານ ແລະ ນັກສຶກສາດ້ວຍກັນ. ນອກຈາກກິດຈະກຳຍ່າງໃນຄັ້ງນີ້ແລ້ວ, ພາຍໃນເດືອນກໍລະກົດນີ້ຍັງຈະມີກິດຈະກຳຈັດງານຮູບເງົາສັ້ນໃນຫົວຂໍ້ ດົງໂດກດົງໃຈ ເພື່ອລະນຶກຄວາມຊົງຈຳໃນວິທະຍາເຂດດົງໂດກ ທີ່ເປັນສູນລວມຈິດໃຈຂອງມະຫາວິທະຍາໄລຂອງພວກເຮົາ, ໂດຍເຊີນນັກສຶກສາຜູ້ສ້າງຮູບເງົາໜຸ່ມຈາກຫຼາຍມະຫາວິທະຍາໄລໃນປະເທດລຸ່ມແມ່ນ້ຳຂອງ ມາຖ່າຍທຳຮູບເງົາເລົ່າເລື່ອງກ່ຽວກັບຊີວິດໃນວິທະຍາເຂດ ແລະ ຄວາມຊົງຈຳ 30 ປີ. ນອກຈາກນີ້ຍັງຈະມີກິດຈະກຳອື່ນໆອີກຈຳນວນຫຼວງຫຼາຍທີ່ຈະຈັດຂຶ້ນກ່ອນຮອດວັນສະເຫຼີມສະຫຼອງໃນເດືອນພະຈິກທີ່ຈະມາເຖິງນີ້. ການສ້າງຂະບວນການຄັ້ງນີ້ໄດ້ມີບັນຍາກາດຟົດຟື້ນມ່ວນຊື່ນ ແລະ ສະແດງໃຫ້ເຫັນເຖິງຄວາມສາມັກຄີຮັກແພງ ເປັນປຶກແຜ່ນອັນໜຶ່ງອັນດຽວຂອງບັນດາພະນັກງານ, ຄູອາຈານ ແລະ ນັກສຶກສາທຸກຄົນທີ່ມີຄວາມພາກພູມໃຈຕໍ່ກັບປະຫວັດສາດ 30 ປີ ແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະຖາບັນການສຶກສາແຫ່ງນີ້.